ມາຕໍ່ EP 2 ກັນເລີຍເນາະ. EP 2 ກໍຄືຮອບທີສອງອີກເນາະ. ສອງພານເພິ່ນຫາກໍມານຳຫຼັງເນາະ, ພານສຸວັນກັບພານເປົ້າເນາະ. ເພິ່ນຫາກໍມາຫວ່າງບ່າຍໂມງນີ້ເພິ່ນວ່າ ຕ້ອງໂຊສີມືເອງວ່າກິນຈັ່ງແຊບເພິ່ນວ່າ. ເອົາ ພານສຸວັນເພິ່ນກໍຕຶກແຫ ແລ້ວກໍງົມເອົາປາຄໍໃຫຍ່ເພິ່ນວ່າ. ລຸ້ນໄປນຳກັນເນາະວ່າຊິໄດ້ປາຫຍັງເນາະ. ເອີ ໄດ້ແລ້ວເພິ່ນວ່າ. ບໍ່ຈັກແມ່ນປາຫຍັງລະເດີ, ສົງໄສປານວນຈັນຄືເກົ່າ, ບໍ່ແມ່ນປາຄໍໃຫຍ່ຊ້ຳເນາະ. ອັນນີ້ກໍທີມງານພານຮົ່ວເພິ່ນເນາະ, ກຳລັງງົມປາຢູ່ເນາະ. ນ້ຳມັນເລິກເລີຍນະ, ເຫັນແຕ່ຫົວວ່າ ທ່ຽວມຸດທ່ຽວໂພຍເນາະເພິ່ນກໍໄດ້. ອັນນີ້ທີມງານກອງເຊຍເນາະ, ຢືນຖ່າຍເທິງໆກໍແລ້ວກັນເນາະ. ເອົາ ຍົກເພິ່ນວ່າ ນ້ອງສາວເນາະ. ອັນນີ້ລຸງຕື່ນມາໃຫ້ກຳລັງໃຈຄືກັນເນາະ. ກິນເບຍພຸ້ນນາ ຂຶ້ນແລ້ວກໍແລ້ວຕົວະ. ທາງທີມງານເພິ່ນກໍດັງໄຟປີ້ງແຄມໜອງນະ, ສົດໆ ຈັ່ງແຊບເພິ່ນວ່າ. ອັນນີ້ພານອ້ວນມາຂໍແກ້ມືຮອບສອງ, ມັນຊິໄດ້ຈັກໂຕຢູ່ບໍ່ມື້ນີ້ເນາະ? ຖ້າເຫັນຄລິບນີ້ກໍມາແກ້ຂ່າວເດີເນາະ ວ່າມື້ນີ້ໄດ້ຈັກໂຕເນາະ. ອ້າວ ໄດ້ປາມາແລ້ວ ເພິ່ນກໍມາຊອຍກັນເລີຍເພິ່ນວ່າ. ຮອບສອງກໍໄດ້ຫຼາຍເຕີບເນາະ, ຊອຍຄຳໃຫຍ່ໆ ຄຳຕາຕີເພິ່ນວ່າ. ສອງພານເພິ່ນ ພານເປົ້າກັບພານສຸວັນເນາະ. ນີ້ກໍບ່າຍ 2 ໂມງເຂົ້າໄປແລ້ວ ໄດ້ຫິວເຂົ້າແລ້ວເດ້ເພິ່ນວ່າ. ເອົາຄຳໃຫຍ່ໆໂລດ. ອ້າວ ຫຼັງຈາກຊອຍປາແລ້ວ ເພິ່ນກໍໄປຫາຮັງມົດແດງເນາະ ມາຄັ້ນໃສ່ຈ້ຳປາເພິ່ນວ່າ, ພານເປົ້າເພິ່ນກໍໄດ້ຂ້າມທົ່ງມາພຸ້ນເດ້ເນາະ. ຮັງມົດແດງກໍໄດ້ ຫາຊອກກັນເພິ່ນວ່າຢູ່ໃສເດ້ເນາະ. ຊອກໄປເລີຍເພິ່ນກໍໄດ້ ໄກເຕີບເດ້ເນາະ, ຢູ່ແຄມຫ້ວຍພຸ້ນລະ. ເດ້ ເຫັນລະເພິ່ນວ່າ. ອ້າວ ຄຸໃສ່ກັນເລີຍ, ຄຸໃສ່ແລ້ວຄັ້ນແລ້ວເນາະບາດນີ້ເນາະ. ອ້າວ ໄດ້ພໍແລ້ວກໍຊາວໃສ່ປາເນາະ, ແຂນອັນຕັນຄັກປານຫຍັງແລ້ວເນາະບາດນີ້. ອ່ອນ ຕາກິນຄືຫຍັງນີ້. ອັນນີ້ກໍຕົ້ນໝາກອີ່ຫຍັງບຸ ຄືໝາກຕີນຕັ້ງນີ້ລະ. ເອົາ ຫຼັງຈາກໄດ້ມົດແດງກໍກັບໄປຖຽງອີກບາດນີ້ເນາະ, ໄກເຕີບພຸ້ນລະພຸ້ນ ເຫັນລິບລີຢູ່ພຸ້ນ. ຍ່າງກັນໄປເລີຍ ຂ້າມທົ່ງໄປ. ໄດ້ແລ້ວກໍມາຄັ້ນກັນຕື່ມນະ, ແລ້ວກໍເຮັດແຈ່ວໄປນຳເລີຍບາດນີ້, ມາປຸງເນາະ, ປຸງແຊບໆ ຄັກກ່ອນບາດເພິ່ນວ່າ. ອ້າວ ພານເປົ້າມັນກໍເຮັດກັນໄປເລີຍເນາະ. ອ້າວ ຊີມເບິ່ງກ່ອນເພິ່ນວ່າ ຕາແຊບແລ້ວ ຫິວເຂົ້າອີກເນາະ, ກຽມລະເພິ່ນກໍໄດ້. ອ້າວ ອັນນີ້ກໍລຸງກໍເພິ່ນວ່າເມື່ອຍກິນປາແລ້ວເພິ່ນວ່າ, ເພິ່ນສະໜັບສະໜູນໝູນ້ອຍອີກສອງໂຕເນາະ ເພິ່ນວ່າ. ເອົາມາເລີຍໃໝ່ໆ ຮອບສອງມື້ນີ້. ອ້າຍ ເອົາໄປຄົວພານກີ້ເນາະ ອັນນີ້ກໍໄດ້. ອ້າວ ຜູ້ຄົວກໍບໍ່ແມ່ນໃຜອື່ນໄກເນາະ, ແມ່ເຖົ້າຂ້ອຍນີ້ລະເນາະ. ຢ່າເວົ້າແຮງຫຼາຍເດີ ເພິ່ນຊິຮ້າຍເນາະ. ເພິ່ນຄົວໃຫ້ລູກເຂີຍກິນເລີຍເພິ່ນວ່າ, ລູກເຂີຍຂີ້ຄ້ານເດ້ ຈຳເປັນລະ. ອ້າວ ເພິ່ນວ່າໝູນ້ອຍສ່ຳນີ້ບໍ່ພໍຂີ້ເລັບດອກເນາະ, ຄົວງ່າຍໆ ເພິ່ນເອົາບ່ວງຂູດໄປເລີຍ ຈົວໆເລີຍເນາະ. ຄົວລຽບຮ້ອຍກໍເຮັດລາບເລືອດກັນເລີຍເນາະ. ລຸງຍານຊີມເບິ່ງວ່າ ໂອ້ໂຫ ສຸດຍອດ ເພິ່ນວ່າ ແຊບຫຼາຍເນາະ. ລຸງຍານ ລຸງໂໜເພິ່ນ ແຊບຫຼາຍເພິ່ນວ່າ. ອ້າວ ອັນນີ້ກໍອີກກວງໜຶ່ງເນາະ ມາປູສາດກິນຢູ່ນອກນີ້ ບັນຍາກາດດີເພິ່ນວ່າ. ນີ້ກໍນ້ອງສາວປານີເພິ່ນຫາກໍມາ. ອ້າວ ຍົກກັນເລີຍ ເຢັນກັນເລີຍເພິ່ນວ່າ. ໝໍເບວນີ້ກໍບໍ່ທຳມະດາ ມື້ນີ້ໃຜຫ້າມກໍບໍ່ຟັງເນາະ. ເມົາຄັກແນ່ເພິ່ນວ່າມື້ນີ້ ເຂົາຊາເບິດບ້ານເນາະ ໝໍເບວເມົາ. ເອົາ ຍົກກັນໄປ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍມາມ່ວນກັນເລີຍບາດນີ້. ເອົາ ຍາວ ພາກັນຍາວ ມ່ວນໆກັນເດີ. ອັນນີ້ປ້າໄວກໍເລີ່ມຈຶງບໍ່ຢູ່ແລ້ວ ເລີ່ມພິງເສົາແລ້ວເນາະ. ເພິ່ນກໍມັກມ່ວນຄືກັນໃດ໋ ເພິ່ນກໍໄດ້. ອ້າວ ຄືເກົ່າເນາະພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບນາຍພັນອາດກັນແລ້ວກັນເດີເນາະ. ຢູທູບເບີມືໃໝ່ ໃຈມັກມ່ວນເນາະເພິ່ນວ່າ. ອ້າວ ເບິ່ງນີ້ໜ້າຈະມີ EP 3 ອີກເນາະ ເພາະຍັງບໍ່ຈົບງ່າຍເນາະຄລິບນີ້ເນາະ. ມ່ວນແຮງມື້ນີ້. ອ້າວ ຂໍຂອບໃຈ.